າຍດີອີກເທື່ອໜຶ່ງເນາະ. ມື້ນີ້ບ່າວຄຳສີ ຄົນຫົວໃຈຫຼໍ່ ຊິພາມາເບິ່ງຂອງດີເນາະ. ຂອງດີກໍຄືຕົ້ນມະຂາມພີ່ນ້ອງ, ຕົ້ນມະຂາມຫຼາຍຮ້ອຍປີເນາະ. ຕົ້ນມະຂາມ ແຕ່ບໍ່ແມ່ນຕົ້ນນີ້ເນາະ. ເຮົາມາເບິ່ງຕົ້ນມະຂາມຢູ່ໜ້າທົ່ງນັ້ນເນາະ, ຫຼາຍຮ້ອຍປີແລ້ວເນາະ. ນີ້ ເຫັນບໍ່? ດຽວເຮົາມາເບິ່ງໃຫ້ມັນຊັດໆເລີຍເນາະ. ນີ້ເຫັນບໍ່? ສີດຳໆ ເຫັນບໍ່ພີ່ນ້ອງ? ສຸດຍອດເລີຍໂຕນີ້ ເບິ່ງກ່ອນ. ນີ້ ໃຜຮູ້ສັບພະຄຸນແດ່ພີ່ນ້ອງ? ມີແກ່ນເດ້ພີ່ນ້ອງ ເຫັນບໍ່ນີ້? ໂອ້ ມີແກ່ນ ແຕ່ວ່າມັນບໍ່ຄ່ອຍຕັນເນາະ. ບໍ່ໄດ້ໃຫ້ມັນປາດໄວ້ໃຫ້. ບໍ່ຮູ້ແນວເຮັດບໍ່? ເອົາໄປເຮັດຫຍັງແດ່ນີ້ພີ່ນ້ອງ? ໃຜຮູ້ສັບພະຄຸນແດ່? ເອົາລົງເຕົາໝົດແລ້ວ. ເຮັດຖ່ານນີ້ກ້າໆເລີຍເນາະ. ພະລັງງານເຊື້ອໄຟສູງເນາະ. ທຸລະກິດມືດນະ ທຸລະກິດມືດແທ້ໆເດ້ນີ້. ເຂົ້າໄປນີ້ມືດເບິດ ຕົ້ນກະໂຕ. ໂອ້ ຕັດໝົດແລ້ວເນາະ. ມັນບໍ່ຢາກຕັນເນາະ ຫັກຍັງໄດ້ຢູ່ ຄັນລໍຫັ້ນລໍນີ້ເນາະ. ຜູ້ໃດຢາກໄດ້ແດ່ ມີບໍ່ຢາກໄດ້ເນາະພີ່ນ້ອງ? ມີແກ່ນແດ່ ແຕ່ວ່າແກ່ນຈະບໍ່ໃຫຍ່ປານໃດ. ຕົວນີ້ກໍໂອເຄຢູ່ ໃຫຍ່ຢູ່ນີ້ເນາະ. ແກ່ນຂາມ ມີພຸດທະຄຸນໃນໂຕເນາະ. ເງົາພັດບໍ່ຄ່ອຍມີເລີຍເດີ ເງົາ. ນີ້ງາທີ່ມີບໍ່? ນີ້ແມ່ນບໍ່? ບໍ່ແມ່ນຕິ. ນີ້ແມ່ນຕົ້ນໄມ້ຢູ່ໜ້າລາວວະ ເອົາມາໃສ່ຕົວນີ້ ເປັນແກ່ນບັກ ແມ່ນໄມ້ປະດົງ ບໍ່ແມ່ນໄມ້ປະດົງ ໄມ້ຂະຍຸງ ໄມ້ຂະຍຸງອັນນັ້ນເນາະ ນີ້ໄມ້ຂະຍຸງໂຄກປະ. ເອົາມາແຕ່ໃສເດຕົວນີ້ເນາະ. ເຮັດເສົາກໍໄດ້ຕົວລະ ແກ່ນໃຫຍ່ເຕີບນີ້. ວ່າແລ້ວກໍຍັງສົນໃຈຕົວນີ້ຢູ່ເນາະ. ໂອ້ ເຮັດຈັ່ງໃດວະ ຈະເອົາມັນປາດໃຫ້ເນາະ. ເອົາແກ່ນບໍ່ໃຫຍ່ປານໃດເນາະ. ໃຫ້ພີ່ນ້ອງຮູ້ສັບພະຄຸນແດ່ເດີ ບັນລະຍາຍມາເດີ. ແກ່ນມະຂາມຫຼາຍຮ້ອຍປີແລ້ວນີ້ເນາະ ຂາມ ມັນເຖົ້າແຮງແລ້ວ ມັນບໍ່ມີໝາກແລ້ວ